ວໄດ້ບັດນີ້ ອັນນີ້ບໍ່ຕ້ອງເອີ້ນເມຍເນາະ ເພາະວ່າເຮົາປະກາດເປັນທາງການແລ້ວວ່າ ນັບແຕ່ມື້ນີ້ເປັນຕົ້ນໄປ ເຂົາຈະເປັນຜົວຂອງປ້າຢາວ ແລະກະປ້າຢາວ ຢາໂກໂບເປັນຜົວຂອງປ້າຢາວເນາະ ນັບແຕ່ວິນາທີນີ້ເປັນຕົ້ນໄປ. ຈັ່ງຊັ້ນຂໍເຊີນແຂກລຸກຢືນຂຶ້ນ ແລະຕົບມືໃຫ້ກຽດຄູ່ສາມີໃໝ່ເນາະ. ຈັ່ງຊັ້ນເອົາໄມມາໃຫ້ເຂົາເຈົ້າບັດນີ້ ຊິສັນຍາຕໍ່ໜ້າຍາດຕິພີ່ນ້ອງເນາະ ພໍ່ແມ່ໄດ້ບັດນີ້ເນາະ. ເວົ້ານຳອາຈານເດີ ຂ້ານ້ອຍ ຂ້ານ້ອຍ ທ້າວຢາໂກໂບຊົງ ບໍ່ແມ່ນ ທ້າວຢາໂກໂບວັງ ທ້າວຢາໂກໂບວັງ ຂໍສັນຍາວ່າ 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 ຈະຮັບເອົານາງ ຈະຮັບເອົານາງ ປ້າຢາວ ປ້າຢາວ ເປັນພັນລະຍາ ເປັນພັນລະຍາ ຂອງຂ້ານ້ອຍ ຂອງຂ້ານ້ອຍ. ຂ້ານ້ອຍສັນຍາວ່າ ຂ້ານ້ອຍສັນຍາວ່າ ຈະຮັກ ຈະຮັກ ແລະສັດຊື່ ແລະສັດຊື່ ຕໍ່ນາງ ຕໍ່ນາງ ປ້າຢາວ ປ້າຢາວ ບໍ່ວ່າຈະສຸກ ບໍ່ວ່າຈະສຸກ ຫຼືທຸກ ຫຼືທຸກ ຮັ່ງມີ ຮັ່ງມີ ຫຼືຍາກຈົນ ຫຼືຍາກຈົນ ຈະເຈັບໄຂ້ ຈະເຈັບໄຂ້ ປ່ວຍໂຊ ປ່ວຍໂຊ ຫຼືສຸຂະພາບດີ ຫຼືສຸຂະພາບດີ ຈະດູແລ ຈະດູແລ ແລະຫ່ວງໃຍ ແລະຫ່ວງໃຍ ຈົນຊີວິດຂອງຂ້ານ້ອຍ ຈົນຊີວິດຂອງຂ້ານ້ອຍ ເນາະ. ບັດນີ້ນາງອັນນ່າ ເອົາໄປໃຫ້ປ້າຢາວ ປິ່ນໜ້າຫາກັນບັດນີ້ ປິ່ນໜ້າຫາກັນ ສັນຍາຕໍ່ກັນເລີຍເນາະ. ຂ້ານ້ອຍ ຂ້ານ້ອຍ ນາງ ນາງ ປ້າຢາວ ປ້າຢາວ ຂໍສັນຍາວ່າ ຂໍສັນຍາວ່າ ຈະຮັບເອົາທ້າວ ຈະຮັບເອົາທ້າວ ຢາໂກໂບວັງ ຢາໂກໂບວັງ ເປັນສາມີຂອງຂ້ານ້ອຍ ເປັນສາມີຂອງຂ້ານ້ອຍ. ຂ້ານ້ອຍສັນຍາວ່າ ຂ້ານ້ອຍສັນຍາວ່າ ຈະຮັກ ຈະຮັກ ແລະສັດຊື່ ແລະສັດຊື່ ຕໍ່ທ້າວຢາໂກໂບວັງ ທ້າວຢາໂກໂບວັງ ບໍ່ວ່າຈະສຸກ ບໍ່ວ່າຈະສຸກ ຫຼືທຸກ ຫຼືທຸກ ຮັ່ງມີ ຮັ່ງມີ ຫຼືຍາກຈົນ ຫຼືຍາກຈົນ ເຈັບໄຂ້ ເຈັບໄຂ້ ປ່ວຍໂຊ ປ່ວຍໂຊ ຫຼືສຸຂະພາບດີ ຫຼືສຸຂະພາບດີ ຂ້ານ້ອຍຈະດູແລ ຂ້ານ້ອຍຈະດູແລ ແລະຫ່ວງໃຍ ແລະຫ່ວງໃຍ ຈົນຊີວິດຂອງຂ້ານ້ອຍ ຈົນຊີວິດຂອງຂ້ານ້ອຍ. ໃຫ້ເຮົາຕົບມືໃຫ້ກຽດພະເຈົ້າເນາະ. ອັນນີ້ແມ່ນຄຳໝັ້ນສັນຍາຂອງຢາໂກໂບ ປິ່ນໜ້າ